ສະບາຍດີ ສະບາຍດີ FC ລາວໄທ ໄທລາວ ແລະກະຕ່າງປະເທດນຳເດີ. ຍິນດີຕ້ອນຮັບສູ່ຊ່ອງອາໂປະ Channel ຄືເກົ່າເນາະພີ່ນ້ອງເນາະ. ມື້ນີ້ບັນຍາກາດກະສີຄຶ້ມໆແດ່ເນາະ ກະເໝາະກັບການນອນເນາະທ່ານຜູ້ຊົມເນາະ. ເໝາະກັບການນອນ ມີລົມ ລົມພັດແຮງມື້ນີ້ເນາະ ຢູ່ທີ່ແຂວງສະຫວັນນະເຂດ. ກະຄືໄດ້ມີ FC ທາງປະເທດເພື່ອນບ້ານເນາະ ກະຄືປະເທດໄທເນາະ ເພິ່ນຄອມເມັນຫາຊ່ອງອາໂປະ Channel ເພິ່ນວ່າ ບ່າວໂປະໄປຣີວິວໃຫ້ແດ່ ວ່າທາງປະເທດລາວເຮົານີ້ ນຳໃຊ້ລົດຈັກ ຫຼືວ່າລົດມໍເຕີໄຊ ຫຼືວ່ານິຍົມລົດຈັກລຸ້ນໃດເນາະ ຫຼາຍທີ່ສຸດໃນປະເທດລາວເນາະ. ກະຄືບ່າວໂປະມີໂອກາດມື້ນີ້ກະເລີຍຊິຖ່າຍໃຫ້ທ່ານຜູ້ຊົມເບິ່ງເນາະ ແລ້ວ FC ທັງລາວ ທັງໄທ ແລະກະຕ່າງປະເທດເນາະ ກະສາມາດເບິ່ງໄດ້ເດີພີ່ນ້ອງເດີ. ບ່າວໂປະສາມາດຟັນທົງໄດ້ເລີຍວ່າ ສຳລັບຄວາມເຫັນສ່ວນຕົວຂອງບ່າວໂປະເນາະ ກະຄືບ່າວໂປະຊິຖ່າຍໃຫ້ທ່ານຜູ້ຊົມເບິ່ງວ່າລົດລຸ້ນນີ້ແມ່ນເພິ່ນນິຍົມຫຼາຍທີ່ສຸດໃນປະເທດລາວເຮົາເນາະ. ນີ້ເລີຍທ່ານຜູ້ຊົມ ອັນນີ້ກະຄືລົດຈັກ ຫຼືວ່າລົດມໍໄຊເນາະ ເວັບ 100 ເນາະທ່ານຜູ້ຊົມເນາະ ເວັບ 100 ກະຄືຂຽວຫົວເປັດ ປີ 2017 18 ເນາະ. ຍີ່ຫໍ້ລຽກໂລໂກ້ ຫຼືວ່າດີໄຊຂອງເພິ່ນແມ່ນຫຼູຫຼາ ຄືວ່າງາມເນາະ ລະດັບປານກາງຂອງຍີ່ຫໍ້ລຸ້ນນີ້ເນາະ. ສຳລັບຈັກນີ້ກະແມ່ນຍີ່ຫໍ້ຮອນດ້າເນາະທ່ານຜູ້ຊົມເນາະ ກະຮອນດ້າເນາະ ເປັນລົດທີ່ຍອດນິຍົມທີ່ສຸດໃນປະເທດລາວເນາະ ຍີ່ຫໍ້ຮອນດ້າເນາະ. ສົກເຫຼືອງນີ້ໝາຍຄວາມວ່າເປັນລົດກະແຈໃຫຍ່ ດິສເບກ ລະບົບແຮນກະນຸ້ມດີເນາະທ່ານຜູ້ຊົມເນາະ. ອັນນີ້ດີໄຊໜ້າປັດຂອງມັນກະເປັນສີແດງເນາະ ອັນນີ້ກະເຂັມນ້ຳມັນ. ອັນນີ້ແມ່ນໂລໂກ້ຂອງຮອນດ້າເນາະ ເພິ່ນຈະໄດ້ຕິດຢູ່ທາງໃນເນາະ. ໂຕນີ້ເປັນຂອງຮອນດ້າແທ້ເນາະທ່ານຜູ້ຊົມເນາະ. ຖືວ່າງາມລົດລຸ້ນນີ້ເນາະ ກະເປັນລົດທີ່ລະດັບປານກາງເນາະ ນຳໃຊ້ພາຍໃນປະເທດເຮົານີ້ ຖືວ່າສົມຄວນແຫຼະທ່ານຜູ້ຊົມເນາະ. ຖືວ່າການເດີນທາງແມ່ນເພິ່ນຈະສະດວກໃນການເດີນທາງເນາະ. ໜຶ່ງແຫຼະ ຮັບປະກັນທາງດ້ານຈັກເນາະ. ອັນທີສອງແມ່ນເຮົາແລ່ນໄວໄດ້ເນາະ ແລ້ວກະເຮົາເຊື່ອໝັ້ນໃນການແລ່ນເນາະທ່ານຜູ້ຊົມເນາະ. ອັນນີ້ກະຄືຮອນດ້າເວັບ 100 ເນາະ. ໄປເລາະເບິ່ງບ່ອນໃໝ່ເນາະທ່ານຜູ້ຊົມເນາະ ຊິມີລຸ້ນໃດແດ່ເນາະ. ອັນນີ້ກະຈະເປັນລຸ້ນເກົ່າເດ້ເນາະທ່ານຜູ້ຊົມ. ກະຮອນດ້າ ໜ້າຈະຮອນດ້າຄືກັນນັ້ນແຫຼະ ກະແຈໃຫຍ່ເນາະ ສີແດງດຳເນາະ. ເບິ່ງ ຊິມາເບິ່ງຢູ່ບ່ອນຫຼາຍໆຄັນແດ່ທ່ານຜູ້ຊົມ. ນີ້ກະຄືຄ້າຍຄືກັນເນາະ ສີຂຽວຫົວເປັດ ແຕ່ວ່າແຕ່ລະປີນີ້ຈະແຕກຕ່າງກັນເນາະທ່ານຜູ້ຊົມ. ສະຕິກເກີ ແລ້ວກະໜ້າປັດນີ້ກະຈະເປັນສີຟ້າເນາະ ພື້ນສີຟ້າເນາະ ພື້ນສີຟ້າຂອບເຫຼືອງນີ້ກະໂລໂກ້ຮອນດ້າຄືກັນເນາະ. ແຕ່ວ່າໂລໂກ້ຮອນດ້ານີ້ຕິດບ່ອນດຽວກັນເລີຍ ແລ້ວກະເຂັມນ້ຳມັນນີ້ກະບ່ອນດຽວເນາະ. ກະລຸ້ນນີ້ກະຈັກຮອນດ້າຄືກັນເນາະ ປີ 2015 2016 ເນາະ. ກະໂຕນີ້ກະຊິຄ້າຍກັບຄັນທຳອິດເດີທ່ານຜູ້ຊົມເດີ 2000 ເທົ່າໃດ 17 18 ນັ້ນແຫຼະ ຫຼືວ່າ ແມ່ນລະ 2000 ໜ້າປັດຊິຄ້າຍຄືກັນກັບຄັນທຳອິດ ຄືກັນ ຄືກັນ. ແຕ່ລົດແຕ່ລະຄັນນີ້ຢູ່ປະເທດລາວແມ່ນເພິ່ນຕ້ອງໄດ້ມີເອກະສານເນາະ ຕ້ອງໄດ້ມີເອກະສານ ເພື່ອສະດວກສະບາຍໃນການໄປມາເນາະ ໃນການເຂົ້າຕົວເມືອງຕົວເມືອງ. ຖ້າວ່າເຮົາບໍ່ມີເອກະສານນີ້ກະຫຍຸ້ງຍາກເລີຍທ່ານຜູ້ຊົມເດີ ເພາະວ່າ ເຈົ້າໜ້າທີ່ຈະລາຈອນເພິ່ນຈະໄດ້ກວດເນາະ ໜຶ່ງ ມີເອກະສານເນາະ ສອງ ລະຕ້ອງມີກັນນັອກເນາະ ຢູ່ປະເທດລາວ ບໍ່ວ່າຢູ່ປະເທດລາວເນາະ ຢູ່ໃສກໍແລ້ວແຕ່ ຄືທາງປະເທດໄທກໍເພິ່ນໄດ້ໃສ່ກັນນັອກເນາະ. ກໍຄືອັນນີ້ກໍຈະໜ້ອຍເນາະ ເປັນລຸ້ນກາບເບກເດີນີ້ເດີ ລຸ້ນກາບເບກເນາະ. ບັດມາໂຕນີ້ ໂຕນີ້ກໍຊິເປັນລຸ້ນເກົ່າເນາະ ລຸ້ນເທີໂບເດີນີ້ເດີ. ລຸ້ນເທີໂບນີ້ໜ້າຈະແມ່ນປີ 2000 ເພິ່ນຜະລິດຢູ່ທາງປະເທດໄທ ຄັນນີ້ຜະລິດຢູ່ທາງປະເທດໄທເນາະ ລຸ້ນປີ 2006 2007 ເນາະ. ແຕ່ມາເບິ່ງສີດຳປອນນີ້ກໍຊິເປັນຂອງລຸ້ນປີ 2011 ເນາະທ່ານຜູ້ຊົມເນາະ ກະແຈນ້ອຍ ສົກຂາວ ຈັກຂາວ ຍີ່ຫໍ້ຮອນດ້າເນາະ. 2011 ກໍນຳໃຊ້ມາຫຼາຍປີເນາະ. ອັນນີ້ກໍຄືຄວາມທົນຂອງມັນ ນີ້ແຫຼະ ອັນນັ້ນທາງປະເທດລາວເຮົານຳໃຊ້ເນາະ ປະເທດລາວເຮົາຈັ່ງນິຍົມລຸ້ນນີ້ເນາະ ເພາະວ່າຈັກມັນທົນເນາະທ່ານຜູ້ຊົມ. ກະຖາມວ່າທາງລົດຂອງຈີນກະໃຊ້ບໍ່? ກະໃຊ້ເນາະທ່ານຜູ້ຊົມ ແຕ່ວ່າກະໃຊ້ຫຼາຍຢູ່ ແຕ່ວ່າລຸ້ນນີ້ແມ່ນເພິ່ນນິຍົມເນາະ ຢູ່ທາງລາວເນາະ. ຖ້າວ່າໃຜໄດ້ໃຊ້ລຸ້ນນີ້ກະຖືວ່າໝັ້ນໃຈຂຶ້ນໜ້ອຍໜຶ່ງເນາະທ່ານຜູ້ຊົມເນາະ ຖືວ່າຍີ່ຫໍ້ມັນກະດີແດ່ ໄປຫັ້ນໄປນີ້ກໍສະດວກສະບາຍ. ລະບົບແວ່ນຂອງມັນກະງາມຫຼາຍເນາະທ່ານຜູ້ຊົມເນາະ. ກະຊິປະມານນີ້ເນາະ ຍີ່ຫໍ້ນີ້ກະຊິປະມານນີ້ເນາະທ່ານຜູ້ຊົມ. ລະບົບລົດເວັບນີ້ກະຊິປະມານນີ້ເນາະ. ລາຍລະອຽດຕ່າງໆແມ່ນບ່າວໂປະກະຮູ້ໄດ້ສ່ຳນີ້ເນາະ ແຕ່ເຮົາຕ້ອງເບິ່ງໃນຄູ່ມືຂອງປຶ້ມຂອງຮອນດ້າເນາະ ໃນການນຳໃຊ້ຂອງລົດ ເຮັດໃຫ້ໄດ້ໃຫ້ມັນທົນເນາະ. ໄປ ກັບໄປເບິ່ງຄັນຍີ່ຫໍ້ຕໍ່ໄປເນາະ. ຍີ່ຫໍ້ຕໍ່ໄປນີ້ຈະເປັນລຸ້ນໃດ ກັບໄປຍ່າງໄປເລາະເບິ່ງກ່ອນ. ຍີ່ຫໍ້ຕໍ່ໄປແມ່ນເວັບ 110i ເນາະ ລຸ້ນນີ້ຈະເປັນ 110i ເນາະ. ຄວາມແຮງຂອງມັນ ຄວາມຈັກຂອງມັນເນາະ ກະຊິໃຫຍ່ກວ່າຂອງຮອນດ້າ ຂອງບ່າວໂປະຣີວິວຄັນກ່ອນເນາະ. ອັນນີ້ກໍຄືລຸ້ນປີ 2016 17 ເນາະທ່ານຜູ້ຊົມເນາະ ລຸ້ນທັອບເນາະ ສົກດຳ ແມັກດຳ ແລ້ວກະຈັກດຳເນາະ. ກະຍີ່ຫໍ້ແມ່ນຄືກັນເດີທ່ານຜູ້ຊົມເດີ ຮອນດ້າຄືກັນ ຈັກຮອນດ້າຄືກັນ. ອີກຍີ່ຫໍ້ນີ້ເພິ່ນກໍນິຍົມຫຼາຍທີ່ສຸດ ບໍ່ວ່າ 2017 18 19 20 ປັດຈຸບັນ 2022 ອອກໃໝ່ນີ້ ເຫັນຫຼາຍຢູ່ເນາະ ຄົນຂີ່ເນາະ ໃນເວັບ i ເນາະ. ລາຄາທຸກເທົ່ານັ້ນແຫຼະ ມາໃສ່ນະ ລາຄາ 10,000 ບາດເນາະ ລຸ້ນນີ້ເນາະ ລາຄາ 10,000 ບາດ ພ້ອມໃຊ້ງານ. ເອີ ບໍ່ຂາງົວນະ ຂາແລ້ວບໍ່? ມື້ອື່ນ ກະແຈໃສ່ບ່ອນໝອນ. ແລ່ນໄກໄຟສະດວກ. ຊື້ເທົ່າໃດລົດ? ຊື້ມາປະມານ 80,000 ບາດ. ດີໆ 10 ພັນ ຕົວໃດຕົວຕັດຫົວ 10,000 ບາດ 5 ລ້ານກີບ. ມື້ໃດ ມື້ໜຶ່ງຫຼືມື້ສອງ? ແມ່ນ ກໍຄືແມ່ນໆ ເບິ່ງຕາມສະພາບກັນເບິ່ງ. ອັນນີ້ແມ່ນລົດມືແປດເນາະ ລົດມືແປດ ລົດມືແປດມັນບໍ່ມີກະແຈ. ໃຊ້ບ່ອນເປີດ ບ່ອນມອດ. ໂອ້ ເຮັດອອກມາຢ່າງນີ້ 20 ພັນ 21 ພັນ ຊື້ 20 ພັນ ວ່ານ້ຳມັນໝົດ. ເວັບ i 2014 ແມ່ນບໍ່? 2014 ມັນເບິດ ໃຫ້ວ່າໃນເພິ່ນອາຈານ ບໍ່ທັນເວັບ i ລຸ້ນ 2013 ໄດ້ນີ້ ທໍ່ໂຄ້ງລຸ້ນນີ້ ຍີ່ຫໍ້ຮອນດ້າ ຂາຍເລີຍ ຮອນດ້າ ຮອນດ້າຈັກ ກະລຸ້ນທີ່ເຂົານິຍົມເນາະ. ໃຈຫຍັງ? ກະຊິຈົບຄລິບພຽງເທົ່ານີ້ເດີທ່ານຜູ້ຊົມເດີ ສຳລັບບ່າວໂປະຣີວິວລົດໃຫ້ FC ເນາະ. ກ ກະຜິດພາດປະການໃດກໍຂໍໂທດຂໍອະໄພເດີ ກະທ່ານໃດມີຄຳເຫັນໃດກໍສາມາດຄອມເມັນມາໄດ້ເນາະ. ເອົາ ຂໍຂອບໃຈ ສະບາຍດີ.